ສະບາຍດີພໍ່ແມ່ພີ່ນ້ອງປ້ອງປາຍທຸກຜູ້ທຸກຄົນເດີ. ມື້ນີ້ກະໄດ້ມາພໍ້ກັບຂ້າພະເຈົ້າ ຊ່າງຝົນສະຕູດິໂອເດີພີ່ນ້ອງເດີ. ມື້ນີ້ກະບໍ່ມີຫຍັງຫຼາຍ ຊິມາເລົ່ານິທານໃຫ້ພໍ່ແມ່ພີ່ນ້ອງເຮົາໄດ້ຟັງ ຫຼືວ່າ FC ຜູ້ທີ່ຕິດຕາມຜົນງານເຮົາຜ່ານມາເນາະ ຫຼືວ່າຕິດຕາມໃນເນື້ອຫາການຂຽນເພງ ຮ້ອງເພງຈາກຄລິບທີ່ຜ່ານມາເດີພີ່ນ້ອງເດີ. ມື້ນີ້ກະຊິມາເລົ່ານິທານ ນອກຈາກຂຽນເພງແລ້ວກະມາຟັງນິທານນຳຂ້າພະເຈົ້າເດີພີ່ນ້ອງເດີ. ປ່ຽນບັນຍາກາດຈັກໜ່ອຍ. ໃນນິທານນີ້ກະເປັນນິທານພື້ນບ້ານ ເນື້ອຫາກະຊິມີອະໄວຍະມຸກຈັກໜ່ອຍ ແຕ່ວ່າກະຂໍໂທດຂໍອະໄພເລີຍ ເພາະວ່າມັນເປັນນິທານພື້ນບ້ານ ເລົ່າສູ່ຕໍ່ກັນມາແຕ່ຄາວຍັງນ້ອຍເນາະພີ່ນ້ອງເນາະ. ຂ້າພະເຈົ້າກະເລີຍມີໂອກາດຊິມາເຜີຍແຜ່ນິທານພື້ນບ້ານຂອງເຮົາໃຫ້ພີ່ນ້ອງເຮົາໄດ້ຮັບຊົມຮັບຟັງ. ຜູ້ທີ່ບໍ່ທັນເຄີຍຟັງກະມາຝາກຟັງໄປນຳກັນເນາະ ຫຼືວ່າຜູ້ທີ່ຟັງແລ້ວກະມາຟັງຈາກຂ້າພະເຈົ້າບັນຍາຍໄປຕໍ່ເດີພີ່ນ້ອງເດີ. ຊື່ໃນນິທານນີ້ກະມີຢູ່ ຊື່ເລື່ອງນີ້ກະຊື່ວ່າ ທຸກຍ້ອນໝອຍ ມີຍ້ອນໝອຍ ພີ່ນ້ອງເອີຍ. ເປັນຈັ່ງໃດກະຟັງໄປນຳກັນເດີພີ່ນ້ອງເດີ. ດົນນານມາແລ້ວພີ່ນ້ອງເອີຍ ກະມີແມ່ໃຫຍ່ອັນໜຶ່ງ ລາວກະຢູ່ຜູ້ດຽວ ລູກຜົວກະບໍ່ມີ ຢູ່ໃນໄຮ່ໃນສວນແຫຼະ ຢູ່ຜູ້ດຽວຫຼາຍຟ້າຫຼາຍປີຈົນເຖົ້າແລ້ວ. ບາດນີ້ລາວກະມາມື້ໜຶ່ງ ລາວກະລົງອາບນ້ຳ ລົງອາບນ້ຳ ນ້ຳຫ້ວຍແຫຼະເນາະ. ບາດນີ້ອາບນ້ຳແລ້ວຫຍັງແລ້ວ ລາວກະຂຶ້ນມາຖຽງ. ບາດນີ້ມີຖຽງໃກ້ກັນນະ ເຂົາກະເອົາຫຍ້າ ແຕ່ຄົນແຕ່ກີ້ເຂົາຊິກ່ຽວຫຍ້າ ກ່ຽວຫຍ້າມາໂມງເຮືອນໂມງຊານ ເຂົາຊິລົງໄປແຊ່ນ້ຳໄວ້. ບາດນີ້ມັນແຊ່ຫຍ້າມາ ບັງເອີນລາວລົງໄປອາບມື້ນັ້ນ ອາບແລ້ວແນວ ໃນເລື່ອງນິທານນີ້ກະວ່າທຸກຍ້ອນໝອຍ ມີຍ້ອນໝອຍ. ລາວເປັນຄົນໝອຍຍາວພີ່ນ້ອງເອີຍ ໝອຍຍາວ ລົງອາບນ້ຳ ພໍແຕ່ລົງອາບນ້ຳແລ້ວກະ ນ້ຳມັນກະປຽກໝອຍຂຶ້ນມາເນາະ ຍ້ອຍຕາມທາງຍ່າງຂຶ້ນມາຈົນຮອດຖຽງ ເປັນເມັດເປັນເມັດ ເມັດນ້ຳເຮົານະ ແບບນ້ຳຍ້ອຍນ້ຳຫຍັງ ຄົນແຕ່ກີ້ເຂົາຫາບນ້ຳຫາບຫຍັງມັນຊິເຫ່ຍນະ. ບາດນີ້ຫຍ້າເຂົາເສຍ ຫຍ້າເຂົາເສຍ ເຂົານຳຮອຍນ້ຳມັນຂຶ້ນມາ ມາພໍ້ຢູ່ຖຽງລາວ ເຂົາກະຫາເລື່ອງວ່າລາວຫັ້ນໄປລັກຫຍ້າເຂົາ. ບາດນີ້ລາວກະຖຽງຈັ່ງໃດກະວ່າບໍ່ແມ່ນ ບໍ່ແມ່ນ ລາວບໍ່ໄດ້ເອົາ ແຕ່ວ່າລາວກະຊິບອກວ່ານ້ຳໃນໝອຍລາວ ລາວກະບໍ່ກ້າວ່ານ້ຳໝອຍລາວເຫ່ຍ. ລາວກະຍອມເສຍເງິນເສຍຄຳໃຫ້ເຂົາແຫຼະ ຄ່າປັບຄ່າໃໝ. ບາດນີ້ພໍແຕ່ລາວເສຍຈັ່ງຊັ້ນແລ້ວ ມື້ໃໝ່ມາກະມີອີກຫຼາຍເລື່ອງໜຶ່ງ ມາກະຊິໄດ້ມາເສຍເງິນຍ້ອນອີກ. ພໍດີມາ ລາວກະເກົາໝອຍລາວໄວ້ ເອົາຢາງກະຊູມາເກົາເປັນຈຸກ ເປັນຈຸກ ເປັນຈຸກໄວ້ ພີ່ນ້ອງເອີຍ ເກົາໄວ້. ຕົກກາງຄືນມາລາວກະນັບວ່າມັນມີຈັກຈຸກນໍ ໜຶ່ງຈຸກ ສອງຈຸກ ສາມຈຸກ. ມາສວນກະທຽມເຂົາຂ້າງໆຮົ້ວຫັ້ນ ເຂົາເຮັດປູກກະທຽມກັນເນາະ ຄົນຢູ່ໄຮ່ຢູ່ສວນ ເຂົາພໍມັດໄວ້ເບິດແລ້ວ ເຂົາເອົາໄວ້ ມັນພໍເສຍ. ບາດນີ້ມາເຂົາ ພໍມີຄົນຍ່າງຜ່ານຖຽງລາວມາແລ້ວ ມາເວົ້າໃຫ້ເຈົ້າຂອງກະທຽມຫັ້ນຟັງວ່າ ມື້ຄືນນີ້ເຫັນແມ່ໃຫຍ່ອັນນັ້ນແຫຼະ ລາວຖຽງຢູ່ຂ້າງເຈົ້າຫັ້ນ ລາວນັບເປັນຈຸກເປັນຈຸກຢູ່ ບໍ່ແມ່ນຈຸກກະທຽມເຈົ້າບໍ? ໄດ້ຍິນແຕ່ສຽງນັບວ່າໜຶ່ງຈຸກ ສອງຈຸກ ສາມຈຸກ ທີ່ຈິງແລ້ວນັບຈຸກໝອຍລາວ. ບາດນີ້ມາເວົ້າຄວາມເວົ້າຫຍັງກັນ ເຂົາກະມາຕີຄວາມວ່າລາວເປັນຜູ້ເອົາ. ບາດນີ້ກະເລີຍແບບວ່າ ເອົາລາວເຂົ້າຂຶ້ນຫ້ອງການບ້ານໄປເວົ້າຄວາມກັນ. ລາວກະວ່າລາວຊິບອກວ່າເປັນລາວນັບຈຸກໝອຍ ລາວກະບໍ່ຮັບ ແຕ່ວ່າຫຼັກຖານນີ້ກະຜູ້ນັ້ນກະໄດ້ຍິນ ຜູ້ນີ້ກະໄດ້ຍິນ ກະເລີຍມາໂຍນຄວາມຜິດໃສ່ລາວ ລາວກະຍອມຮັບເອົາ ເສຍເງິນເສຍຄຳໄປ ພີ່ນ້ອງເອີຍ. ບາດນີ້ລາວ ຫຼັງຈາກນັ້ນນີ້ລາວກະວ່າ ໂອ້ ຄືມາຊ່ວຍແທ້ເດ້ ໝອຍຍາວນີ້ກະບໍ່ດີ. ລາວກະເລີຍຕັດສິນໃຈ ຊິຖອນມັນກະເຈັບເນາະ ພີ່ນ້ອງເນາະ. ລາວກະຕັດສິນໃຈປາດຖິ້ມແລ້ວບາດນີ້ ລາວປາດຖິ້ມ ປາດຖິ້ມແລ້ວກະເອົາໄປຕາກໄວ້ຫຼັກຮົ້ວ. ພໍດີມື້ໃໝ່ມາອີກບາດນີ້ ບ້ານໃກ້ເຮືອນຄຽງກະຄວາຍເສຍ ຄວາຍເສຍແລ້ວເຂົາກະບໍ່ເລັງໃສ່ແລ້ວ ແລ້ວລາວມີສອງຄະດີເນາະ. ບາດນີ້ເຂົາກະເລັງໃສ່ແຕ່ລາວຫັ້ນວ່າຕ້ອງໄປຕາມຫຼັກຖານ ຢ່າງໜ້ອຍມັນກະຊິມີຫຍັງຕົກຄ້າງໃນເຮືອນລາວແນວ ລາວຢູ່ຜູ້ດຽວລາວຊິກິນບໍ່ເບິດດອກວ່າຊັ້ນ. ຄັນວ່າລາວຂ້າລາວຫຍັງກະໜ້າຊິມີຊີ້ນມີຫຍັງຖິ້ມຢູ່ຫັ້ນ. ເຈົ້າ ເຂົາກະນຳມາ ນຳມາ ມາກະມາເຫັນໜັງແພລ້ານໝອຍລາວນະ ພີ່ນ້ອງເອີຍ ຕາກຫ້ອຍໄວ້ຢູ່ຫຼັກຮົ້ວຢູ່. ມັນກະເປັນຂົນເປັນຫຍັງເນາະ ມີຂົນມີຫຍັງຕິດນຳໜັງຫັ້ນ. ເພິ່ນກະເຂົ້າໃຈວ່າໜັງຄວາຍເພິ່ນເນາະ ເພິ່ນກະມາຫາເລື່ອງວ່າລາວອີກແລ້ວ. ບາດນີ້ເປັນຄວາມຊວຍຂອງລາວ ມາກະມາເກັບເງິນເກັບຄຳນຳລາວອີກ ແບບເສຍຄ່າປັບຄ່າໃໝຫັ້ນນະ ເຮັດໃຫ້ລາວໄດ້ເສຍເງິນເສຍຄຳໄປອີກ. ໃນເລື່ອງນີ້. ພໍດີລາວກະ ໂອ້ ລາວວ່າປາດຖິ້ມແລ້ວກະຍັງພໍໄດ້ເສຍເງິນນຳຢູ່ ລາວກະຄຽດແລ້ວ. ບາດນີ້ຕົກກາງຄືນມາ ລາວເຮັດຈັ່ງໃດເດ້ ຄືມາອັບຈົນກັບໝອຍອັບປີ້ແທ້ເດ້ ລາວວ່າ ຈັ່ງໃດຊິຮັ່ງຊິມີນຳເຂົາ ມີເງິນມາໄດ້ກໍມີແຕ່ເຂົາມາປັບມາໄໝ ລາວວ່າ. ບາດນີ້ມາຟັງ ບາດນີ້ເດີ ຕອນລາວຊິລ່ຳຊິລວຍ ພີ່ນ້ອງເອີຍ ລາວຊິລວຍຈາກໝອຍລາວ. ໃນນິທານນີ້ກະເວົ້າເຖິງວ່າທຸກຍ້ອນໝອຍ ມີຍ້ອນໝອຍເນາະ ລາວຊິມີກະຕອນນີ້ລະ ພີ່ນ້ອງເອີຍ. ພໍແຕ່ຕົກມາຕອນກາງຄືນ ລາວກໍລົງໄປຍ່ຽວ ຍ່ຽວຢູ່ຫົວຖຽງລາວນີ້ ຫົວກະຕູບລາວຫັ້ນ ມັນຊິເປັນປ່າເປັນສວນເນາະ ລາວກະເຂົ້າໄປຍ່ຽວເລິກໆແດ່ຈັກໜ່ອຍ ຈາກຫົວຖຽງລາວໄປຫັ້ນ. ພໍດີ ພໍແຕ່ລາວຍ່ຽວ ບາດນີ້ມາມີທະໂຈນຂະໂມຍສອງຄົນຫັ້ນ ແບກຫີບເງິນຫີບຄຳຫັ້ນມາ ພີ່ນ້ອງເອີຍ. ບາດນີ້ລະຕອນລາວຊິໄລ່ເງິນ ພໍແຕ່ແບກ ຫີບເງິນຫີບຄຳກາຍຖຽງລາວມາ ເພິ່ນກໍບໍ່ຫານຍ່າງແຮງ ເພິ່ນກໍຄ່ອຍຍ່ອງນະ ຍ່າງນຳຟັງນຳຫັ້ນນະ ພີ່ນ້ອງ ຍ່າງນຳຟັງນຳ. ບາດນີ້ລາວຫັ້ນກໍລົງໄປຍ່ຽວ ຍ່ຽວແລ້ວຄົນບໍ່ມີຮິມ ບໍ່ມີຮິມມັນກໍຍ່ຽວຫຼັ່ງ ພີ່ນ້ອງເອີຍ. ພໍແຕ່ລາວຍ່ຽວອອກມາ ມັນກໍຫຼັ່ງລັດໆໆໆ. ທະໂຈນຂະໂມຍເພິ່ນກໍວ່າ ຟັງ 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 ບໍ່ແມ່ນຄົນບໍ່ ເພິ່ນວ່າ ຄົນລັດເຮົາບໍ່ຈັກ ຄົນລັດເຮົາບໍ່ຈັກ. ລາວກໍຍ່ຽວບໍ່ທັນສຸດເນາະ ພໍແຕ່ເພິ່ນຟັງອີກ ເພິ່ນກໍໄດ້ຍິນຄັກເນາະ ບາດນີ້ແຫຼະ ລາວກໍຍ່ຽວອອກລັດໆໆໆ ສຽງຍ່ຽວລາວໄຫຼອອກ ຄົນບໍ່ມີຮິມເນາະ ພີ່ນ້ອງເນາະ ແນວຮິມປາດອອກໝົດແລ້ວ. ບາດນີ້ທະໂຈນຂະໂມຍມັນວ່າ ຄົນ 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 ຖິ້ມ ຖິ້ມ ຖິ້ມແລ່ນ ກໍຖິ້ມຫີບຫັ້ນແລ່ນ ພີ່ນ້ອງເອີຍ. ພໍແຕ່ຖິ້ມຫີບແລ່ນປັບ ບາດນີ້ແລ່ນແຕກກະຈາກະຈາຍກັນແລ້ວ ຫີບເງິນຫີບຄຳກໍບໍ່ສົນ ເພິ່ນຢ້ານເຂົາຈັບໄດ້ເລີຍ ເພິ່ນຄິດວ່າ ຕີຄວາມວ່າສຽງຄົນລັດ. ບາດນີ້ລາວກໍບໍ່ຮູ້ດອກວ່າເຂົາແລ່ນໜີລາວຫຍັງລາວຫັ້ນນະ. ພໍແຈ້ງມາແລ້ວ ລາວກໍຂຶ້ນມານອນ ແຈ້ງມາລາວລົງໄປຫາສິ່ງຫາຂອງຂ້າງຖຽງລາວຫັ້ນນະ ພໍດີໄປເກັບ ໄປເຫັນຫີບເງິນຫີບຄຳ ລາວກໍເປີດຝາຂຶ້ນມາເບິ່ງ ເງິນຄຳກໍເຕັມອາຍາຢູ່ ໂຈນລັກມາ. ບາດນີ້ລາວກໍວ່າ ໂອ້ຍ ນີ້ບໍ່ ຄວາມຊວຍເບິດແລ້ວ ມັນຊິມີຄວາມເຮັງເຂົ້າມາກັບບາດນີ້ແລ້ວ ລາວວ່າ. ຈາກນັ້ນມາລາວກໍຮັ່ງມີດີ ໄດ້ເງິນໄດ້ຄຳ ລາວກໍເປັນຄົນລ່ຳຄົນລວຍ ລາວບໍ່ມີໃຜຫານກ່າວຫາລາວເລີຍບາດນີ້. ຈັ່ງວ່າຄອບຄົວລາວຢູ່ຜູ້ດຽວ ລາວຫັ້ນກໍຮັ່ງມີດີ ໄດ້ເປັນເສດຖີ. ຈັ່ງວ່ານິທານເລື່ອງນີ້ກໍໄດ້ເລົ່າເຖິງ ບັນຍາຍເຖິງທຸກຍ້ອນໝອຍ ມີຍ້ອນໝອຍ ກໍໃນເລື່ອງກໍມີຄວາມເປັນໄປເປັນມາຕາມທີ່ຂ້າພະເຈົ້າໄດ້ເລົ່ານີ້ລະ ພີ່ນ້ອງເອີຍ. ເປັນຈັ່ງໃດກໍຂໍໂທດຂໍອະໄພເດີ ຄັນວ່າບັນຍາຍແບບບໍ່ເໝາະສົມ ແຕ່ວ່າກໍຢາກມາເລົ່າໃຫ້ພີ່ນ້ອງເຮົາໄດ້ຟັງນິທານພື້ນບ້ານແບບຂຳໆເນາະ ພີ່ນ້ອງເນາະ. ກະມາເລົ່າສືບທອດກັນມາຫຼາຍເຊັ່ນຄົນ ກະຢາກມາເຜີຍແຜ່ພີ່ນ້ອງເຮົາຜູ້ທີ່ບໍ່ທັນໄດ້ຮັບຊົມຮັບຟັງ. ຖ້າວ່າໄດ້ຟັງແລ້ວກະຢ່າລືມຢ່າພາດກົດໄລ້ກົດແຊໃຫ້ນຳແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ສ້າງຄລິບໃໝ່ໆມາໃຫ້ພີ່ນ້ອງເຮົາໄດ້ຮັບຊົມຄລິບຕໍ່ໄປ ພີ່ນ້ອງເອີຍ. ກ່ອນອື່ນກະຂໍຂອບໃຈທີ່ຕິດຕາມກັນມາແຕ່ລະຄລິບເດີພີ່ນ້ອງເດີ. ຢ່າລືມກົດຕິດຕາມ ກົດໝາກກະໂລງແຈ້ງເຕືອນນຳເດີພີ່ນ້ອງເດີ ເພື່ອໄດ້ຮັບຊົມຄລິບໃໝ່ໆທີ່ຂ້າພະເຈົ້າຊິເຮັດໃຫ້ພີ່ນ້ອງຮັບຊົມຮັບຟັງອີກຕໍ່ໄປ. ຂໍຈົບພຽງນີ້. ກາບສະບາຍດີ.